ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ. ບາດນີ້ແມ່ຈີດລາວກໍມາເອົາອໍດອກອໍເດີເຂົ້າເມືອແລ້ວລຽບຮ້ອຍພີ່ນ້ອງເອີຍ. ແຕ່ອໍເດີຂອງເອີ້ນກໍຍັງສົ້ມຕຳໝາກຫຸ່ງຢູ່ຄົກໜຶ່ງເນາະ ນຳແມ່ເຖົ້ານ້ອຍ ແຕ່ວ່າແມ່ເຖົ້ານ້ອຍເພິ່ນຍັງບໍ່ທັນມາເນາະພີ່ນ້ອງເນາະ. ເພິ່ນຍັງໄປສະຫວັນຍັງບໍ່ທັນມາ ໄປກັບໂອນ ເພາະວ່າເພິ່ນໃຫ້ອໍເດີ ໂອນກັບແມ່ເຖົ້ານ້ອຍ ໄສ້ກອກຫ້າ ຕູດໄກ່ຫ້າ ພີ່ນ້ອງເອີຍ. ຂ້ອຍກໍຊິກິນໄສ້ກອກສາມໄມ້ ແລ້ວກໍຕູດໄກ່ສອງໄມ້ ອັນນະ ສອງໄມ້ເນາະ ແລ້ວກໍຊິປະໄວ້ໃຫ້ແມ່ເຖົ້ານ້ອຍນະ ຕູດໄກ່ສາມໄມ້ ອົ່ວນີ້ຫາສອງໄມ້ ພໍດີປະ ພໍດີເປັນຫ້າໄມ້ນະພີ່ນ້ອງເອີຍ ປັນກັນເນາະ ຫຼືວ່າ ຂ້ອຍກໍຊິກິນທາງນອກພີ່ນ້ອງເອີຍ. ຫິວເຂົ້າແລ້ວໄດ໋ພີ່ນ້ອງເອີຍ ໂອນກໍໄດ້ກິນເຂົ້າແຕ່ 10 ໂມງເຊົ້າ 10 ໂມງ 10 ໂມງຍັງ ຊິເຂົ້າ 10 ໂມງກິນເຂົ້າ ຮູ້ສຶກຫິວເຂົ້າແລ້ວພີ່ນ້ອງເອີຍ. ໂອນແມ່ນວຽກຫັ້ນວຽກນີ້ນຳແດ່ເນາະພີ່ນ້ອງເນາະ. ທາງໄສ້ກອກ ແມ່ຈີດເພິ່ນໄດ້ອໍເດີ ເໝົາອໍເດີເຂົ້າໄປກິນກັບຫຼານໆ ຜູ້ທາງໃນລະງຽບໆ ພີ່ນ້ອງເອີຍ. ຢູ່ຄົນດຽວຈັກເປັນອັນໃດພີ່ນ້ອງເອີຍ ມັນສະເຫວຢູ່. ໂອ້ຍ ຊິມານັ່ງກິນໄສ້ກອກນີ້ແຫຼະ ສຸກ. ຂ້ອຍກິນໄປແລ້ວເດ້ໄມ້ໜຶ່ງພີ່ນ້ອງເອີຍ. ຂ້ອຍກິນໄປແລ້ວໄມ້ໜຶ່ງເນາະພີ່ນ້ອງເນາະ. ຂ້ອຍຊິກິນສາມໄມ້ ຂ້ອຍກິນໄປລະໄມ້ໜຶ່ງ ຍັງສອງໄມ້ ຊິເອົາໄວ້ໃຫ້ແມ່ນ້ອຍ ແລ້ວກະຕູດໄກ່ສາມໄມ້ ພໍດີປັນກັນຄົນລະຫ້າໄມ້ກັບແມ່ນ້ອຍ ເຖິງວ່າລາວຈະບໍ່ຢູ່. ຂ້ອຍຊິເອົາມາອຸ່ນກ່ອນພີ່ນ້ອງເອີຍ. ກິນ ນັ່ງກິນ ມີສົ້ມຕຳລະຄັກພີ່ນ້ອງເອີຍ. ຜູ້ຂາຍສົ້ມຕຳເພິ່ນຍັງບໍ່ມາ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ. ນ້ອງດາວພີ່ນ້ອງ ຊ້ອນລົດໄປ ຈັກຊິໄປກັບພໍ່ຫຼືແນວໃດ. ລືມປົງເຫຼັກປີ້ງພີ່ນ້ອງ. ກິນ ກິນ ກິນພີ່ນ້ອງເອີຍ ປີ້ງຮ້ອນໆ. ຄ່ຳນະ. ແຊບ ລາວເຮັດໃໝ່ ຮ້ອນ ເພາະວ່າອ້ນບໍ່ມັກ ມັນບໍ່ປ່ຽວ. ບາງຄົນນະ ເຂົາຢາກໄດ້ຕົວປ່ຽວ ບາງຄົນເນາະ ມັນເປັນແໜມ. ມື້ອື່ນ ມື້ຮື ມື້ວັນສຸກພີ່ນ້ອງ ເຂົາມີງານຂຶ້ນບ້ານໃໝ່ ເສົາສຸກ ຄົນໃກ້ກັນນີ້ລະ ຍ້ອນລາວກັບແນມ ແນມໄປນີ້ກໍເຫັນພີ່ນ້ອງເອີຍ ມັນຫາກມົວເນາະ. ເຮືອນລາວແລ້ວແລ້ວ ລາວຊິຂຶ້ນຢູ່ລະ ລາວມາເລົ່າ ຂຶ້ນເຮືອນລາວ. ຮ້ອນເນາະ. ເນາະ. ຄ່ຳເຂົ້າ ຄ່ຳເຂົ້າແລ້ວ. ເນາະ. ແຕ່ກ່ອນນະ ພໍ່ເຖົ້າວັນລາວເຮັດສອງຂໍ້ພີ່ນ້ອງ 20 ລາວເຮັດຂໍ້ດຽວ ເຮັດຂໍ້ໃຫຍ່ເລີຍ. ທີ່ຈິງເພິ່ນໃຫ້ກິນກັນກັບແມ່ນ້ອຍພີ່ນ້ອງເອີຍ ແຕ່ວ່າແມ່ນ້ອຍບໍ່ຢູ່ແລ້ວ ເພິ່ນຊິໃສ່ຖົງໃຫ້ເພິ່ນ ເອົາໄວ້ໃຫ້ແມ່ນ້ອຍ. ເອົາ ຜ່ານມາບັດນີ້ກໍຄ່ຳແລ້ວພີ່ນ້ອງເອີຍ ມັນມາຄ່ຳແລ້ວ ດອກໄຟຕອກກໍສະຫຼົວສະເລ່ຍແລ້ວບັດນີ້ ຄ່ຳແລ້ວ. ຄ່ຳມືດແລ້ວ. ຕົ້ນກໍນັ່ງອີກຈັກໜ້ອຍກ່ອນພີ່ນ້ອງເອີຍ ນັ່ງອີກຈັກໜ້ອຍກ່ອນ ແລ້ວກໍຊິເຂົ້າເມືອ. ອັນນີ້ອົ້ນເອົາໄວ້ໃຫ້ແມ່ເຖົ້ານ້ອຍເດີພີ່ນ້ອງເດີ ໄສ້ກອກສອງ ແລ້ວກະຕົ້ມໄກ່ສາມໄມ້ເນາະ ເອົາໄວ້ໃຫ້ແມ່ເຖົ້ານ້ອຍ. ຂ້ອຍກໍຊິເກັບເຂົ້າແລ້ວພີ່ນ້ອງເອີຍ ຄ່ຳມືດລະ. ຄ່ຳລະ ນັ່ງຜູ້ດຽວ. ເກັບເຄື່ອງເກັບຂອງເຂົ້າແລ້ວ ຄ່ຳມືດຕື່ນຕາແລ້ວ. ມີແຕ່ຊິເອົາອັນນີ້ເຂົ້າມາໄວ້ໃຫ້ແມ່ເຖົ້ານ້ອຍກ່ອນພີ່ນ້ອງ. ຖາດນີ້ຂອງລາວເດ້ ຖາດນີ້ ເກັບເຂົ້າມາໃຫ້ລາວພີ່ນ້ອງເອີຍ.